ະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນຄືເກົ່າເນາະ. ມື້ນີ້ກໍມາພາເບິ່ງເສັ້ນທາງແຄມຂອງ ແຖວໂຮງແຮມແດນມາກເນາະ ແລ້ວກໍໄປຫາບ່ອນສາມແຍກຂຶ້ນໄປແຖວອີ່ຫຍັງວະ ແຖວສະຖານທູດອົດສະຕາລີ. ນີ້ວ່າເຮົາກຳລັງຮອດໂຮງແຮມແລນມາກເນາະ. ໂຮງແຮມໂຕນີ້ແຕ່ກ່ອນກໍມັນມີທາງເຂົ້າເບື້ອງທາງໜ້າ ແຕ່ກ່ອນນັ້ນທາງເບື້ອງນີ້ເປັນທາງໜ້າເນາະ ບ່ອນເຂົ້າ ແຕ່ວ່າດຽວນີ້ເຂົາເຈົ້າເຮັດທາງໃໝ່ເບື້ອງທາງໜ້າ ມັນມາເຮັດເຂົ້າທາງເບື້ອງ ເສັ້ນທາງເບື້ອງນັ້ນ. ອ້າວ ວັນນີ້ກໍລົດຕິດອີກຄືເກົ່າ. ຕອນນີ້ກໍເປັນວັນທີຫຍັງວະ ວັນທີ 4 ວັນທີ 5 ເນາະ ເດືອນ 2 ປີ 2026 ເວລາ 12 ໂມງປາຍ 10 ນາທີ ຕອນທ່ຽງເນາະ ແດດທ່ຽງຟ້າ. ເອົາ ຊິພັກກ່ອນໜ້ອຍໜຶ່ງ ເພາະວ່າລົດມັນຕິດ. ເອົາ ໄປກັນຕໍ່ບາດນີ້. ບາງເທື່ອອາດຈະບໍ່ແຈ້ງປານໃດເນາະ ເພາະວ່າແສງແດດມັນທັງໃສ່. ນີ້ເຮົາກໍຊິໄປທາງຈີນາຍໂມ້ ຂຶ້ນທາງຖະໜົນທ່າເຮືອຂຶ້ນໄປ. ໄປວັນນີ້ເຮົາກໍລ້ຽວຂວາ ເພາະວ່າມັນເປັນໄຟແດງ. ລ້ຽວຂວາຂຶ້ນໄປທາງສະຖານທູດອົດສະຕາລີ ແລ້ວກະໄປເລີຍແຖວສວນໝອກສວນມ່ອນພຸ້ນແຫຼະເນາະ. ບໍ່ເວົ້າຫຼາຍຢາຍຫ່າງເນາະພີ່ນ້ອງເນາະ. ເບິ່ງຖະໜົນຫົນທາງແລ້ວໆ ເບິ່ງບ້ານຄົນເຮືອນຄົນຕິດທາງແລ້ວໆ. ນີ້ເບິ່ງຊ້າຍມືນີ້ຄືສະຖານທູດອົດສະຕາລີ. ເບິ່ງນຳບໍ່ທັນດອກ ຂັບໄວໂພດ ລົດກໍຫຼາຍແດ່ ຊ້າແລ້ວເຂົາກໍຊິລ່າຫົວ ໄປສ່ຳໝູ່ໄປແລ້ວເນາະ. ແຖວນີ້ກໍຍັງເປັນເມືອງສີສັດຕະນາກຢູ່ເດີພີ່ນ້ອງ ເມືອງສີນາກເນາະ ເມືອງສີນາກ. ຖະໜົນຫົນທາງກໍຊິເປັນຄື້ນແດ່ເນາະ ເປັນຄື້ນງອກແງກງອກແງກ ສັງເກດເບິ່ງກ້ອງໄດ້. ເຮົາຮອດຕະຫຼາດສວນມອນແລ້ວເນາະ ຢູ່ເບື້ອງຊ້າຍມືນີ້ ຕະຫຼາດສວນມອນ ນີ້ປ້າຍສີຂຽວໆນີ້ ເຂົ້າໄປໃນໜ້ອຍໜຶ່ງ. ນີ້ເນາະ ໃກ້ຊິຮອດວົງວຽນແລ້ວ ວົງວຽນຈີນາຍໂມ້ ເຂົາເອີ້ນວົງວຽນຈີນາຍໂມ້ ຄ້າຍທະຫານເນາະ. ລ້ຽວຂວາໄປກໍແມ່ນໄປທາງວັດຫອມທິດເພຍ ໄປວັດທົ່ງທາດ ໄປວັດອັນ ວັດໜອງຄຳແສນເນາະ. ຄັນວ່າໄປລ້ຽວຊ້າຍໄປນີ້ ວົງວຽນ ຊ້າຍໄປກໍແມ່ນໄປທາງໂຮງງານເບຍ ທາງຂົວມິດຕະພາບເນາະ ໄປຊຽງຂວັນ ໄປທາງສວນວັດທະນະທຳຊຽງຂວັນພຸ້ນລະເນາະ. ແຕ່ວ່ານີ້ເຮົາຊິໄປທາງບ້ານຫອມເນາະ ແຕ່ວ່າໄປບໍ່ຮອດບ້ານຫອມດອກ ເຮົາຊິໄປແກ້ງປ່າຢາງ. ກໍຊິຈົບຄລິບໄປພຽງວົງວຽນນີ້ເນາະ ເບິ່ງສ່ຳນີ້ ແລ້ວກະສ່ວນໄປຕໍ່ກໍຊິເອົາເປັນອີກ EP ໜຶ່ງ ເພາະວ່າມັນດົນຫຼາຍກໍບໍ່ໄດ້ ຈັກໜ່ອຍພີ່ນ້ອງຊິລຳຄານ. ອ້າວ ນີ້ຄືເສັ້ນທາງເນາະ ເສັ້ນທາງບ້ານຈີນາຍໂມ້. ໂອເຄ ຂອບໃຈຫຼາຍໆເນາະ ຕິດຕາມແດ່ເດີ ຝາກຕິດຕາມແດ່ຜົນງານນີ້ ຖ່າຍຖະໜົນຫົນທາງລົງ ເວລາຊິເຮັດຄອນເທັນດີໆເນາະ.